ໃນວິດີໂອນີ້ສຳລັບມືໃໝ່ທີ່ຕ້ອງການຈະເທຣດ ແລ້ວກໍຍັງບໍ່ທັນເຂົ້າໃຈເນາະ, ເປັນມືໃໝ່ເລີ່ມຕົ້ນຈາກສູນເລີຍ, ຫາກໍເລີ່ມເຂົ້າມາເທຣດ, ຢາກສຶກສາ ຢາກຮູ້ວ່າແຕ່ລະຈຸດ ແຕ່ລະອັນ ແຕ່ລະບ່ອນເນີ້ຍ ມັນເບິ່ງຢູ່ໃສ ມັນສັງເກດແນວໃດເນາະ. ດຽວໃນວິດີໂອນີ້ຂ້ອຍມາສອນໃຫ້ເນາະ. ໂອເຄ ເຊຮາຍ ສະບາຍດີທຸກໆຄົນເນາະ. ຕອນນີ້ທຸກຄົນຢູ່ໃນຊ່ອງຂອງ DMN ເພັດເນາະ. ໃນມື້ນີ້ເນີ້ຍ ຊິມາສອນໃນໂທລະສັບເນາະ, ເພາະວ່າຄົນສ່ວນຫຼາຍເທຣດໃນໂທລະສັບ. ຖ້າເທຣດໃນໂທລະສັບເປັນເນາະ ກະໜ້າຈະເທຣດໃນຄອມພິວເຕີ ຫຼືວ່າ iPad iPhone ຫຍັງກະເປັນເນາະ. ໂອເຄ ຖ້າເປັນມືໃໝ່ເນາະ ເວລາທີ່ທຸກຄົນສະໝັກເຂົ້າເທຣດມາເນາະ ມັນຈະເປັນໜ້າຕ່າງປະມານນີ້ເນາະ. ປະມານນີ້ປຶບ ຫຼັງຈາກທີ່ທຸກຄົນເນີ້ຍເປີດບັນຊີເທຣດປຶບແລ້ວ ເບິດທຸກຢ່າງແລ້ວເນາະ, ທຸກຄົນເຂົ້າມາແມ່ນບໍ່? ສິ່ງແລກທີ່ທຸກຄົນຕ້ອງທຳຄວາມເຂົ້າໃຈເລີຍກໍຄືຕົງນີ້ເນາະ, ຄືການເທຣດໃນທີ່ XR ເທຣດນີ້ເນາະ ມັນຈະເປັນ 30 ວິເນີ້ຍ. ເຮົາຕ້ອງຄາດການວ່າອະນາຄົດເນີ້ຍ ແທ່ງທຽນມັນຈະມີແນວໂນ້ມຂຶ້ນ ຫຼືວ່າມັນຈະມີແນວໂນ້ມລົງນັ້ນເອງເນາະ. ແນວໂນ້ມເນີ້ຍມັນຈະເປັນແນວໃດເນາະ? ມັນຈະມີ 30 ວິນາທີແລກເນີ້ຍ ໃຫ້ເຮົາວິເຄາະ ແລ້ວກະອອກອໍເດີໃນ 30 ວິຫັ້ນ, ແລ້ວກະອີກ 30 ວິຫຼັງນີ້ກໍຄື ເຮົາຕ້ອງຖ້າຜົນໃຫ້ມັນເປັນວ່າແທ່ງທຽນຕົວນີ້ເນີ້ຍ ມັນຈະປິດເປັນຊື້ ຫຼືເປັນຂາຍນັ້ນເອງເນາະ. ມັນຈະປິດເປັນຊື້ ຫຼືເປັນຂາຍນັ້ນເອງ. ເຊິ່ງເມື່ອກີ້ນີ້ມືໃໝ່ເນາະ ເຂົ້າມາເນີ້ຍ ໃຜຮູ້ສຶກວ່າກຣາຟມັນບໍ່ເຕັມຈໍເນາະ, ເຮົາສາມາດປິດອິນດິເຄເຕີນີ້ອອກໄປກ່ອນກໍໄດ້ເນາະ ຖ້າເຮົາບໍ່ໃຊ້. ດ້ວຍການຄລິກເຂົ້າມາຢູ່ນີ້ບາດໜຶ່ງ ແລ້ວກະຄລິກເລກຄູນນີ້ອອກໄປເນາະ. ພໍໄດ້ແລ້ວເນາະ ກຣາຟມັນກະຊິເຕັມຈໍປຶບເນີ້ຍ. ບັດນີ້ນີ້ເຮົາຈະສັງເກດເນາະ ເວລາທີ່ເຮົາເຂົ້າມາເທຣດເນີ້ຍ ມັນຈະມີຄຳວ່າເດໂມຢູ່ນີ້ເນາະ ກັບບັນຊີຈິງເນີ້ຍຢູ່ນີ້ເນາະ. ສຳລັບວິທີການເທຣດໃນ XR ເທຣດເນີ້ຍ ທຸກຄົນເນີ້ຍ ຢ່າງເຊັ່ນຕົວອໍເດີນີ້ເນາະ ເນີ້ຍ ຂ້ອຍຈະທຳການເຊລ ຫຼືວ່າຂາຍນັ້ນເອງເນາະ. ຂາຍ ແນວໂນ້ມຂອງມັນເນີ້ຍ ຖ້າມັນແທ່ງຖັດໄປເນາະ 30 ວິຫຼັງເນີ້ຍ ມັນປິດ 30 ວິໝົດແລ້ວ ມັນປິດເປັນແທ່ງຂາຍ ເຮົາກໍຈະໄດ້ກຳໄລເນາະ. ນີ້ ເຊິ່ງເຮົາຕ້ອງການນຳໃຊ້ບັນຊີເດໂມເນາະ ໃນການທົດລອງເທຣດ ເພາະເຮົາເປັນມືໃໝ່ຍັງບໍ່ທັນເຂົ້າໃຈເນາະ, ເຮົາກໍຕ້ອງນຳໃຊ້ເປັນບັນຊີທົດລອງນີ້. ໂອເຄ ເນີ້ຍ ຖ້າເບິ່ງທຸກຄົນ ຖ້າມັນປິດເປັນແທ່ງຂາຍເນາະ, ຖ້າມັນປິດເປັນແທ່ງຂາຍ ເຮົາກໍຈະໄດ້ກຳໄລມານັ້ນເອງ. ແຕ່ຖ້າເຮົາຄາດການຜິດທາງເນາະ ເຮົາກໍຈະສູນເສຍເງິນທີ່ເຮົາລົງໄປນັ້ນເອງເນາະ. ອັນນີ້ມັນເປັນບັນຊີເດໂມເນາະ, ເຮົາສາມາດເທຣດໄດ້ເນາະ, ເຮົາສາມາດເທຣດໄດ້. ເວລາມັນໝົດເນາະ, ເວລາມັນເບິດແລ້ວນະ ເຮົາຕ້ອງການຈະເພີ່ມເງິນ ເຮົາກໍສາມາດຄລິກເຂົ້າມາຢູ່ນີ້ ແລ້ວກະກົດຮູບຣີເຊັດຢູ່ນີ້ເນາະ, ເງິນມັນກໍຈະກັບມາເປັນ 1000 ຄືເກົ່າ. ແລ້ວບັດນີ້ທຸກຄົນທຳຄວາມເຂົ້າໃຈລະວ່າ ວິທີການເທຣດນະເປັນແນວໃດ, ຊື້ຂາຍແນວໃດເນາະ. 30 ວິນາທີທຳອິດເນີ້ຍ ວິເຄາະເນາະ, 30 ວິຫຼັງແມ່ນລໍຖ້າຜົນເນາະ. ແລ້ວບັດນີ້ເນີ້ຍ ທຸກຄົນຕ້ອງການເທຣດບັນຊີຈິງເນາະ, ຫຼັງຈາກທີ່ທຸກຄົນເນີ້ຍ ອັນນີ້ມາແລ້ວເນາະ, ຢ່າງເຊັ່ນ ທຸກຄົນເປັນມືໃໝ່ເລີຍເນາະ, ເຮີ້ຍ ເຕີມຫຼຽນເຂົ້າມາລະ ຫຼຽນຄືຂຶ້ນສູນເນາະ, ບັນຊີຈິງເນີ້ຍເປັນຫຍັງມັນຈຶ່ງເປັນສູນເນາະ. ໂອເຄ ເຮົາຕ້ອງເອົາຈາກກະເປົາອອກມາກ່ອນເນາະ. ເນີ້ຍ ທຸກຄົນສາມາດເອົາອອກມາຈາກການກົດເຂົ້າມາຈາກບັນຊີຈິງ ແລ້ວກະກົດລູກສອນເນາະ, ກົດລູກສອນນີ້ ແລ້ວເຮົາກະເນີ້ຍ ໃນກະເປົາເຮົາເນາະ ມັນກະຈະມີເງິນຢູ່ເນາະ, ສົມມຸດຂອງຂ້ອຍນີ້ມີ 1800 ເນາະ, ຂ້ອຍຕ້ອງການເອົາອອກມາ 55 ເນາະ, ກະພິມ 55 ແລ້ວກະກົດໂອນຍ້າຍເນາະ. ອັນນີ້ມັນຈະເປັນບັນຊີຈິງແລ້ວ, ເຮົາໄດ້ກະໄດ້ແທ້ ເສຍກະເສຍແທ້ແລ້ວເນາະ, ມັນຈະຕ່າງຈາກບັນຊີເດໂມແລ້ວນັ້ນເອງ. ເນີ້ຍ ຍົກຕົວຢ່າງໃຫ້ທຸກຄົນເບິ່ງອີກໜຶ່ງອໍເດີລະກັນ. ໂອເຄ ໄມ້ນີ້ທຳການເຊລນັ້ນເອງເນາະ, ທຳການເຊລນັ້ນເອງ. ອັນນີ້ຍົກຕົວຢ່າງໃຫ້ທຸກຄົນທີ່ເປັນມືໃໝ່ເນີ້ຍເຂົ້າໃຈເນາະ. ເນີ້ຍ ອັນນີ້ບັນຊີຈິງແລ້ວເນາະທຸກຄົນເນາະ. ນີ້ ຖ້າມັນລົງເນາະ, ຖ້າມັນຈົບເປັນແທ່ງຂາຍ ອໍເດີນີ້ເນີ້ຍ ແທ່ງນີ້ເນີ້ຍ ມັນຈົບເປັນແທ່ງຂາຍ ເຮົາຈຶ່ງຈະໄດ້ກຳໄລເນາະ, ແຕ່ຖ້າມັນບໍ່ຈົບເປັນແທ່ງຂາຍ ແມ່ນເຮົາຈະຂາດທຶນນັ້ນເອງເນາະ. ໂອເຄ ເມື່ອມັນບໍ່ລົງເນາະ ສະແດງວ່າເຮົາກະຂາດທຶນເນາະ, ເຮົາກະຂາດທຶນໄປ 10 ຫຼຽນ ເຫັນບໍ່? ນີ້ ເຮົາກະຂາດທຶນໄປ 10 ຫຼຽນເນາະ, ເຮົາຂາດທຶນໄປ 10 ຫຼຽນແລ້ວ. ບາດນີ້ນະ ໂອເຄ 10 ຫຼຽນນີ້ມັນຮອດເປົ້າສຽງຂອງຂ້ອຍລະ, ຕ້ອງການເອົາເງິນໄປເກັບໄວ້ໃນກະເປົາເນາະ, ເຮົາສາມາດເອົາໄປເກັບໄວ້ໄດ້ເລີຍເນາະ. ນີ້ ໃນການເຂົ້າ ຄລິກເຂົ້າ ແລ້ວກະກົດສະຫຼັບນີ້ຄືເກົ່າເນາະ. ແຕ່ຮອບນີ້ເຮົາຕ້ອງເອົາບັນຊີຈິງນີ້ຂຶ້ນໄປຢູ່ເທິງເນາະ ກົດຍ້າຍໄດ້ຢູ່ບ່ອນກາງໆນີ້ເນາະ ແລ້ວກໍກົດສູງສຸດເນຍ ເພາະວ່າຂ້ອຍຕ້ອງການເກັບສູງສຸດເນາະ. ໃຜຢາກໃສ່ ສົມມຸດຕ້ອງການເກັບ 30 ກໍກົດໂອນຍ້າຍ 30 ກໍໄດ້ເນາະ. ອັນນີ້ແລ້ວແຕ່ຈຸດປະສົງຂອງທຸກຄົນເນາະ. ນີ້ ເງິນຫຼຽນເຮົາມັນກໍຈະເຫຼືອ 15 ເນາະ ຕ້ອງການເກັບອີກ ກໍແຄ່ກົດສູງສຸດແລ້ວກໍເກັບເນາະ. ອັນນີ້ເປັນການເອົາເງິນທັງເບິດອອກມາເນາະທຸກຄົນເນາະ. ສຳລັບເບິ່ງໃຫ້ດີເດີ ບັນຊີຈິງກັບກະເປົາເນາະ ເຫັນບໍ່ ກະເປົາກັບບັນຊີຈິງນີ້ ທຸກຄົນກໍເບິ່ງແລ້ວກໍສະຫຼັບນັ້ນເອງເນາະ. ຢາກເອົາເງິນອອກມາເທຣດອີກ ກໍໃຫ້ບັນຊີກະເປົານີ້ຢູ່ເທິງເນາະ ບັນຊີຈິງຢູ່ລຸ່ມ ແລ້ວກໍກົດໂອນຍ້າຍເຂົ້າມານັ້ນເອງ. ອັນນີ້ເນາະ ເປັນສຳລັບມືໃໝ່ເນາະ ຍັງບໍ່ທັນເຂົ້າໃຈ ຫຼືວ່າຍັງງົງຢູ່ເນາະ. ອັນນີ້ເປັນຂັ້ນຕອນພື້ນຖານ ພື້ນຖານທີ່ສຸດເນາະ ສຳລັບຄົນທີ່ເປັນມືໃໝ່ຕ້ອງຮຽນຮູ້ເນາະ. ອັນນີ້ຝາກໄວ້ເນາະ ດຽວເຈີກັນໃໝ່ໃນວິດີໂອໜ້າ. ຖ້າເຫັນວ່າຄລິບນີ້ມັນມີປະໂຫຍດ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີ. ເຈີກັນໃໝ່ຄລິບວິດີໂອໜ້າເນາະ ຈະເອົາພື້ນຖານຕົວໃດດີໆມາສອນໃຫ້ອີກ ກົດຕິດຕາມເອົາໄວ້.